ສະບາຍດີ ຕ້ອນຮັບເຂົ້າສູ່ຊ່ອງສາວລາວປາກຊັນ. ມື້ນີ້ເຮົາກະຊິພາອ້າຍຈ້ອຍ ແລ້ວກະອັນມີຊື່ວ່າສັງຄົມອີ່ຫຍັງນີ້ລະເນາະ ບ່າວສັງຄົມ ເຫັນແຕ່ກ້ອງເນາະທຸກຄົນເນາະ. ມື້ນີ້ເຮົາກະຊິພາອ້າຍເພິ່ນມາກິນເຂົ້າຢູ່ນາ ຢູ່ໄຮ່ຢູ່ນາຄືເກົ່າ ບໍ່ແມ່ນອ້າຍບົວໄລ ແຕ່ກະເວົ້າໄດ້. ເຮົາກະຊິມາຕຳບັກຫຸ່ງເນາະ ຕຳບັກຫຸ່ງນີ້ກະບໍ່ຕ້ອງແປກໃຈດອກ ອັນນີ້ເສັ້ນບັກຫຸ່ງ ບໍ່ແມ່ນຕຳບັກຫຸ່ງເສັ້ນຫຼວງພະບາງເດ້ ຕຳບັກຫຸ່ງເສັ້ນຂີ້ຄ້ານ. ຟັກໄປແລ້ວເນາະ ມື້ກີ້ນີ້ເຮົາກໍຟັກໄປແລ້ວ ກັບອ້າຍຈ້ອຍກະນັ່ງເບິ່ງເນາະ. ໂອ້ ນັ່ງເບິ່ງຢູ່ແລ້ວ ເພາະວ່າເຮັດບໍ່ເປັນ. ປົກກະຕິເຂົາຊິຟັກເປັນເສັ້ນນ້ອຍໆ ເສັ້ນນ້ອຍໆຈັ່ງຊີ້ເດ້ ແຕ່ເອົາຈັ່ງຊີ້ເລີຍ ແລ້ວໄວ ບໍ່ແມ່ນຫຍັງ ເຮົາຂີ້ຄ້ານ. ທຸກຄົນກະຊິມີປະມານນີ້ເນາະ ຕຳບັກຫຸ່ງ ດຽວຊິໄປຕຳໃຫ້ເບິ່ງວ່າເປັນຈັ່ງໃດ ຫຼືວ່າຈັ່ງໃດ ເອົາຫຍັງໃສ່ແດ່ ຊິເຄັມຊິຈາງຫຍັງກະຕ້ອງບອກວ່າແຊບໄວ້ກ່ອນເດີ ຄັນບໍ່ແຊບນີ້ບໍ່ໃຫ້ກິນນຳເດ້ ຍໍທ່ານໜີເດ້. ໂອ້ຍ ຂ້ອຍກໍຕ້ອງແຊບໄວ້ກ່ອນແຫຼະ ເພາະວ່າຂ້ອຍຢ້ານຖືກຕີນ. ບໍ່ຢອກ ບໍ່ຢອກ ຢອກ. ຖ່າຍຄລິບທີ່ເຮັດມາຜິດພາດປະການໃດ ຫຼືວ່າເວົ້າບໍ່ສອດຄ່ອຍ ບໍ່ເທົ່າຄວາມອີ່ຫຍັງ ກໍຕ້ອງກ່າວຂໍໂທດໄວ້ ນະ ຈຸດໆນີ້ນຳເດີ. ສຳລັບຄລິບນີ້ ດຽວເຮົາຊິມາເຮັດອັນກິນ ແລ້ວກໍມາກິນເຂົ້າກິນນ້ຳນຳກັນເນາະ ພີ່ນ້ອງເນາະ. ດຽວເອົາໄວ້ໄປເບິ່ງນຳກັນເລີຍ. ມາທຸກຄົນ ຫຼັງຈາກທີ່ເຮົາໄດ້ຟັກໝາກຫຸ່ງແລ້ວເນາະ ເສັ້ນຂີ້ຄ້ານເຮົາແລ້ວ ແລ້ວເຮົາກໍຊິມາຕຳເນາະ. ທາງດ້ານຫຼັງພຸ້ນກະເພິ່ນກຳລັງນັ່ງຖ້າເນາະ. ອັນນີ້ກໍມີເຄື່ອງປຸງບະລາຄາຄິງເນາະ ດຽວຊິເອົາລົງເລີຍ. ອັນນີ້ບໍ່ໄດ້ສະໜັບສະໜູນ ເອົາອອກກ່ອນ. ກະນີ້ບັກເຜັດເດີທຸກຄົນເດີ ບັກເຜັດນີ້ ເອົາລົງໄປ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ໃສ່ລົງໄປເລີຍ. ແລ້ວກະໃສ່ກະທຽມເນາະ ໃສ່ຫົວໜຶ່ງກໍພໍແລ້ວ ບໍ່ໃສ່ຫຼາຍກໍໄດ້. ແລ້ວກະຜົງເທວະດາ ພີ່ນ້ອງ ຜົງເທວະດານີ້ໃສ່ລົງໄປ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ໃສ່ລົງໄປເລີຍຊະເອີຍ. ແລ້ວກະໃສ່ເປັນນ້ຳຕານເນາະທຸກຄົນ ເພີ່ມຄວາມຫວານໃຫ້ກັບຄວາມຮັກ. ເອີຍ ບໍ່ແມ່ນລະ ອັນນີ້ນະ ໃສ່ລົງໄປ. ມີຄົນບາງຄົນມັກຫວານເນາະ ໃສ່ລົງໄປໂລດ ເພາະວ່າຂາດຄວາມຮັກເດ້. ມີຄົນບາງຄົນຢູ່ທາງຫຼັງພຸ້ນແຫຼະເນາະ ຂາດຄວາມຫວານ ກໍເລີຍໄດ້ເປັນທາດນ້ຳຕານ. ເອີຍ ຍັງບໍ່ທັນຕຳ ຈະໃສ່ໜ້ອຍໜຶ່ງເພື່ອຕັດຄວາມມັນເຜັດ ຕັດມັນເຜັດອອກ ກໍເລີຍໃສ່ໄປໜ້ອຍໜຶ່ງ. ເຮົາກໍຊິຕຳໄປເລີຍ ໃຫ້ເຄື່ອງມັນເຂົ້າກັນ ໂຄເລ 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 ລົງໄປເລີຍ ຕຳໃຫ້ໝາກເຜັດແຫ້ງ ມັນກໍບໍ່ແຫ້ງຈັກເທື່ອ. ຕຳ ຕຳ ຕຳລົງໄປ. ແຊບບໍ່ແຊບກໍຕ້ອງວ່າແຊບໄວ້ກ່ອນເດີ ຄົນທາງຫຼັງຫັ້ນນະ ບໍ່ແຊບບໍ່ໄດ້ກິນໄດ້ ຍົກຈານໜີອີ່ຫຼີເດ້. ພໍແລ້ວກໍໄປ. ບໍ່ແມ່ນຄອນແທັກນ້ອງເນາະ ຄອນແທັກອ້າຍຈ້ອຍ. ສີຈຽດຈາດ ຈັກຊິແຊບບໍ່ແຊບ ບໍ່ຮູ້ເລີຍ ບໍ່ຮູ້ເລື່ອງເລີຍ. ແຊບບໍ່ແຊບກໍຕ້ອງວ່າແຊບໄວ້ກ່ອນ ຊັ້ນບໍ່ຮອດເຮືອນເດ້. ເອີ ບໍ່ແມ່ນເນາະ. ຢູ່ໃສເນາະມີດເຮົາ? ໂອ້ ເຫັນແລ້ວ ເຫັນແລ້ວ ໄດ້ມີດແລ້ວ. ອັນນີ້ກໍໝາກກອກເດີທຸກຄົນເດີ ໝາກກອກລ່ອນ. ເອີຍ ບໍ່ແມ່ນເນາະ ໝາກກອກລ່ອນຫັ້ນຖືກຝ່າມືລະ ອັນນັ້ນນະ. ໃສ່ໝາກກອກລົງໄປໜ້ອຍໜຶ່ງ ກໍໃສ່ຫຼາຍເຕີບຫັ້ນແຫຼະເນາະ ບໍ່ຕ້ອງໜ້ອຍ. ມີຫຍັງກໍຖິ້ມລົງໄປເບິດ. ແຊບບໍ່ແຊບກໍຂີ້ມືລ້ວນໆ ຈັກອີ່ຫຍັງເນາະ ເວົ້າມົ້ວໆຕົວໆໄປເລີຍ. ໂອ້ຍ ໝາກກອກເຫ່ຍແກ່ນມັນ ຕາຍ. ຖິ້ມ ບໍ່ແມ່ນລະ ອັນນີ້ນະ ເລີ່ມບໍ່ແມ່ນລະ ເລີ່ມບໍ່ເຂົ້າທາງລະ. ເອົາບັກຖົ່ວຝັກຍາວລົງໄປ. ອັນນີ້ຕຳກະສູດໃຜສູດມັນເລີຍ ຕາມສະໄຕຂອງອັນໃຜລາວເນາະ ຕາມສະໄຕຂອງໃຜລາວເລີຍ ຕາມສະໄຕສູດໃຜສູດມັນ. ແຊບບໍ່ແຊບກະບອກວ່າແຊບໄວ້ກ່ອນ. ນີ້ບັກນາວລົງໄປ ປາດກ່ອນ. ບັກນາວລົງໄປພີ່ນ້ອງ ນີ້ ບີບລົງໄປ. ເອົາກັບເມືອເຮືອນ ບໍ່ແມ່ນຫຍັງເດ້ ມັນຫົກຖຽງ ເອົາໄປຖິ້ມຢູ່ເຮືອນ. ໃສ່ບັກນາວ ບັກນາວກັບບັກນາວເຮົາເອງ ປູກເອງ ບີບລົງໄປ. ແຊບບໍ່ແຊບກໍກິນຂີ້ມືໄວ້ກ່ອນ ວ່າຊັ້ນ. ນີ້ ນີ້ ນ້ຳປາລົງໄປ. ນີ້ ໃສ່ບ່ວງໜຶ່ງພໍແລ້ວ ແລ້ວມັນຊິເຄັມເນາະທຸກຄົນ. ດຽວມັນຊິເຄັມ ແລ້ວເຮົາກໍຕຽມຕອງປາແດກໃສ່. ໂອ້ ມົ້ວຕົວໄປເບິດເລີຍ ມົ້ວຕົວໄປເບິດເລີຍ. ນີ້ ໂອ້ ທຸກຄົນ ປາແດກ ຫອມຄັກ ຫອມປາແດກປະ ປາແດກເຮັດເອງ. ເຄັມກະຢ່າເທາະ ໃສ່ໄປໂລດ ໃສ່ຫຼາຍໆ ບໍ່ເປັນຫຍັງດອກ ໃສ່ເລີຍ. ເຮັດເອງກິນເອງ ນັກເລງພໍນີ້. ວ້າຍ ມີຄົນກິນນຳຢູ່ເດີ. ວ້າຍ ທາງຫຼັງພຸ້ນ. ປ້າມີນີ້ກ່ອນ ໄປຕຳຕໍ່ຍົວະໆ. ທຸກຄົນ ກິນເຂົ້າປ່າເດີພີ່ນ້ອງເດີ. ມາ ອັນນີ້ກະເສັ້ນບັກຫຸ່ງຂີ້ຄ້ານຂອງເຮົາ ໃສ່ລົງໄປເລີຍ ໃສ່ເສັ້ນບັກຫຸ່ງຂີ້ຄ້ານເຮົາລົງໄປ. ໜ້າຕາເປັນຈັ່ງໃດກະບໍ່ຮູ້ ຖ້າລຸ້ນເບິ່ງເນາະ ພີ່ນ້ອງ. ນີ້ ໃສ່ລົງໄປເລີຍ ຍົວະໆໄປ ຍົວະໆແຊບໆ ພີ່ນ້ອງ. ມາ ເຮີ້ຍ ນີ້ ຊວກ ຍົວະໆ ຈັກເຫ່ຍບໍ່ເຫ່ຍອີ່ຫຍັງລະ. ໂອ້ ໂອ້ຍ ຊັບ ຕຳເນາະ ຍົວະໆ ໂຄເລ ໂຄເລ. ໜ້າຕາອາດຈະບໍ່ເປັນຕາກິນ ແຕ່ລົດຊາດກໍບໍ່ເປັນຕາກິນຄືເກົ່າ. ເຮີ້ຍ ເວົ້າໄປມົ້ວ ມົ້ວຕົວະໄປເບິດ. ດຽວໆໆ ອາຈານມາຊີມໃຫ້ແດ່ ມາຊີມໃຫ້ແດ່ ມາຊີມຕຳຂີ້ຄ້ານໃຫ້ແດ່. ຕຳຂີ້ຄ້ານ ເມນູນີ້ເຮົາກໍຕັ້ງຊື່ວ່າຕຳຂີ້ຄ້ານ ເພາະວ່າໄພລິນພັກເສັ້ນບັກຫຸ່ງຂີ້ຄ້ານນັ້ນເອງເນາະ. ຕຳບັກຖົ່ວໃຫ້ມັນແຫຼກແດ່ເຮີ້ຍ. ບໍ່ຕຳໃຫ້ແຫຼກ ມັນເປັນຄອນເທັນ. ເອົາ ເອົາຈັ່ງຊັ້ນໄປກິນຄືເກົ່ານັ້ນແຫຼະ. ມາ ຕັກມາ. ດຽວ ບໍ່ເນັ້ນຕອນປາແດກເດີເຮີ້ຍ. ບໍ່ໄດ້ໃສ່ຕອນປາແດກ. ມືຫຍິບເລີຍ. ບໍ່ ມືຫຍິບເລີຍກໍໄດ້. ບໍ່ເປັນຫຍັງດອກ ເຮົາລຽວໆ ແບບຢູ່ນຳໄຮ່ນຳນາ. ນີ້ ຊີມ ສວນລວດກັນເດີພີ່ນ້ອງ. ຍາວເດ້ ມືຍາວເລີຍ. ເບິ່ງຕອນບັກຫຸ່ງເພິ່ນ ເອົ້າ ເພິ່ນບໍ່ເຫັນໜ້າ ເພິ່ນບໍ່ເຫັນໜ້າ ຈັກແມ່ນໃຜ ເພິ່ນວ່າຊີມນະ. ໂອ້ຍ ຊິເອົາຕາມ ເອົາຕາມຄວາມເປັນຈິງ ບໍ່ຕ້ອງຂີ້ຕົວະ. ບໍ່ເອົາຕາມພີ່ນ້ອງບໍ? ບໍ່ເອົາຕາມພີ່ນ້ອງ ເອົາຕາມຄວາມເປັນຈິງ. ແຊບກໍວ່າແຊບ ກິນບໍ່ໄດ້. ເອີ ກິນບໍ່ໄດ້. ໂອເຄ ໄປແມ່ເມືອເຮົາ. ແຊບບໍ່ແຊບກໍຢ່າ. ເອົາຕາມພີ່ນ້ອງ. ໂອ້ ແຊບ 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 ແຊບແລ້ວລະ ລົດນີ້ແຫຼະ. ມັນກອບດີແມ່ ບັກຫຸ່ງນີ້ແມ່. ຊີມເອງ ລາວຊີມລາວຂີ້ຕົວະ. ບັກຫຸ່ງມັນສົດບໍ? ປິດແລ້ວ. ມັນກອບ ມັນກອບ. ແຊບ ແຊບ ພີ່ນ້ອງ ແຊບ. ມັນກໍເປັນຕາກິນຢູ່. ເທື່ອແລກແລ້ວໄດ້ກິນສີມືໄພລິນ. ຂີ້ມືລ້ວນໆ ບີບບັກນາວແດ່ພີ່ນ້ອງ. ບໍ່ໄດ້ກິນເດີ. ຕາມນີ້ແຫຼະ ແຊບກໍແຊບ ບໍ່ແຊບລະກໍແຊບ. ນີ້ ວາສະໜາບຸນປາກ. ນີ້ ດຽວແມ່ ຕັກໃສ່. ໂອ້ໂທ້ ນີ້ພີ່ນ້ອງ ນີ້ ດຽວເອົາໄວ້ໄປເຈີກັນຕອນກິນເລີຍເນາະພີ່ນ້ອງເນາະ. ດຽວເອົາໄປໃຫ້ອ້າຍເພິ່ນຊີມເບິ່ງເນາະ. ຕອນນີ້ກະຮອດເວລາກິນເຂົ້າແລ້ວເນາະ ອີ່ຫຍັງເຮົາກະແລ້ວເປັນທີ່ຮຽບຮ້ອຍແລ້ວເບິດແລ້ວເນາະ ກະໄດ້ພາກັນມານັ່ງກິນເຂົ້າ. ເມນູຂອງເຮົາກະງ່າຍໆເນາະ ແກງປາ ແກງປາໜັງ. ນີ້ທຸກຄົນ ດຽວຍໍໃຫ້ເບິ່ງ ມັນບໍ່ເຫັນ. ໄດ້ໃສ່ຊາມແບບ ໂອ້ ກິນເຂົ້າປ່າອີ່ຫຼີ ແລ້ວກະມີລາບສຸກ ລາບດິບ ແລ້ວກະມີໝູແດດດຽວ ຊີ້ນຫຼອດຫັ້ນແຫຼະເນາະ. ແລ້ວກະຕຳບັກຫຸ່ງທີ່ເຮົາຕຳມາເນາະ. ມາເດີ ກິນເຂົ້ານຳກັນ ມາພີ່ນ້ອງ. ເດີ ກິນເຂົ້ານຳກັນເດີອ້າຍ. ເດີ ລົງມືເລີຍເດີ. ເອົາແບບເພງອີ່ຫຍັງເກາະ ມາເດີອ້າຍກິນເຂົ້າ ເພງອີ່ຫຍັງ ມາກິນເຂົ້ານຳກັນເດີອ້າຍ. ນັ້ນລະ ກິນເຂົ້ານຳກັນເດີອ້າຍ. ແຊບປະ? ເດີພີ່ນ້ອງ ກິນເຂົ້ານຳກັນ. ແຊບ. ດຽວບໍ່ໄດ້ຍິນສຽງເບິດເນາະ. ກິນເດີ. ແຊບໄໝ? ແຊບ. ນ້ອງວ່າອັນນີ້ຜິດບ່ອນແລ້ວນີ້ ຕ້ອງມານີ້. ໂຄດແຊບເລີຍ. ໂອເຄ ໂອເຄ ລາບໂຄດແຊບເລີຍ. ໂຄດແຊບເລີຍ. ນ້ອງ ຍັງບໍ່ໄດ້ຊີມ. ເປັນໄງ? ນີ້ ຈານ ຈານກັບໃບບັກນ້ອຍໆນີ້. ນີ້ນະ ມັນຈັ່ງຂຶ້ນເນາະ ໃຈເນາະ. ໄປກິນໄວ້ນຳກັນເນາະ. ຜູ້ໃດຊ້າຜູ້ນັ້ນບໍ່ອີ່ມເດີ. ບໍ່ອີ່ມກໍຢ່າມັນ. ແຊບ ແຊບເດີ ແຊບ. ເຄັດແຂ້ວ. ຫຍອກ ຫຍອກເດີພີ່ນ້ອງ. ຕຳບັກຫຸ່ງເຮົາ. ແຊບປານນັ້ນ ແຊບ ແຊບ. ແຊບເລີຍ. ຕຳບັກຫຸ່ງແຊບ. ຈຳບໍ່ໄດ້ກໍເລີຍວ່າແຊບຫັ້ນແຫຼະ. ແຊບ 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 ແຊບອີ່ຫຼີ. ອັນນີ້ບໍ່ໄດ້ຕັ້ງຍ້ອງ ແຊບ ແຊບ. ມາເດີພີ່ນ້ອງເດີ ກິນເຂົ້ານຳກັນ. ຕ້ອງໃສ່ນ້ຳຕານເນາະ. ໃສ່ ເປັນໜ້ອຍໜຶ່ງບໍ່? ເນື້ອ ເນື້ອນີ້ມັນແມ່ນເນື້ອທຳມະດາເດ້ພີ່ນ້ອງ. ງຽບເບິດ ຈັກຊິໄປຕໍ່ຫຍັງບາດນີ້. ບໍ່ມີຄົນຫຼິ້ນນຳ ເຂົາຈະກິນເຂົ້າ. ເນື້ອມັນເປັນເນື້ອທຳມະດາພີ່ນ້ອງ. ເນື້ອຕັ້ງວ່າແດດໜຶ່ງພຸ້ນນະ. ແດດດຽວ. ເນື້ອແດດດຽວ. ກິນເຂົ້າຢູ່ໄຮ່ຢູ່ນານຳກັນ ມາເດີພີ່ນ້ອງເດີ ທາງບ້ານ. ມາເດີ ມາເດີ. ກິນແບບບໍ່ເວົ້າບໍ່ວ່າຫຍັງເດີ. ບໍ່ເປັນຫຍັງເດ້ ໄດ້ກິນເຂົ້າ. ກິນເຂົ້າມັນແຊບເດ້. ກ້ອນເພິ່ນເອົາຕຳບັກຫຸ່ງ. ນີ້ເອົາເດີ ຈ້ອຍແກງ. ໂຄດແຊບເລີຍ ແຊບ ແຊບເລີຍທຸກຄົນ. ບໍ່ໄດ້ຕົວະເດີ ບໍ່ໄດ້ຕົວະເດີ ວ່າຊັ້ນ. ໂອ້ ສຽງ ເພາະວ່າຈ້ອຍບໍ່ມັກ ບໍ່ເຄີຍຕົວະ. ເວົ້າຄວາມຈິງ ມັກຄົນຈິງໃຈ ບໍ່ໄດ້ມັກຄົນຫຼາຍໃຈ. ບໍ່ຄືອ້າຍເອ ຂີ້ຕົວະ. ເອົາອີກແລ້ວ ຢູ່ຊື່ໆກໍຜິດແລ້ວວະ. ບໍ່ຕ້ອງສາເດີ ສອງຄົນນີ້ເຂົາມັກກວນກັນເປັນເລື່ອງປົກກະຕິ ເພາະວ່າເປັນອ້າຍເປັນນ້ອງກັນ. ມັກກັດກັນເປັນເລື່ອງປົກກະຕິ ອ້າຍນ້ອງມັນບໍ່ຖືກກັນຢູ່ແລ້ວ. ຫຍອກໆ ບໍ່ແມ່ນກັດ. ນີ້ແມ່ ແຊບຢູ່ເດີນີ້. ແຕ່ບ້ານອ້າຍເອີ້ນປາເນື້ອອ່ອນ ທາງພີ້ເພິ່ນເອີ້ນປາໜັງເນາະ. ປາໜັງ. ບ້ານອ້າຍເອີ້ນປາເນື້ອອ່ອນ. ມານຳກັນມື້ນີ້ບໍ່ແມ່ນວ່າມາແຕ່ສາມຄົນ ມາສີ່ຄົນເດີ ອີແມ່ລາວໄປພຸ້ນ ມາທາງພຸ້ນ ຍ່າງມາພຸ້ນ. ໂອ້ ອັນ ມາເດີ ກິນເຂົ້າເດີ. ເອົາເລີຍ ກິນແລ້ວ. ແມ່ມາກິນເຂົ້າຄັບ. ແລ້ວລະຫວາ? ແມ່ມາກິນໂລດ ແລ້ວແລ້ວ. ແລ້ວລະຫວາ? ຄັບ ກິນເຂົ້າ. ເອົາຈານມາໃຫ້ຄັບແມ່ນີ້. ໂອ້ ແມ່ ແມ່ມາໂລດ ນັ່ງເທິງ ນີ້ ກະປູເຮົານີ້ເດ້. ແມ່ໄປຫາກະປູໃຫ້ ອັນແມ່ໃສ່ຖົງແດ່. ເອົາຊາມມັນມາ ໃສ່ຖົງ. ສຳລັບຄລິບກິນເຂົ້າກິນນ້ຳຄລິບນີ້ກະ ໂອ້ ລ່ວງລັດຕັດຕອນ ຈັກບໍ່ຮູ້ວ່າຊິຈົບຕອນໃດເນາະພີ່ນ້ອງເນາະ. ກະຖືວ່າເວລາກະຫຍັບຈໍໝໍ້ເຂົ້າມາແລ້ວ ມັນຄ່ຳແລ້ວເນາະ ເຮົາກະໄດ້ກິນເຂົ້າກິນນ້ຳອີ່ມແລ້ວ ເພາະວ່າເຮົາກິນເຂົ້າກະ 2 ໂມງ ເກືອບ 3 ໂມງແລ້ວເດ້ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ EP ນີ້ກະຊິໄດ້ຈົບຄລິບໄວ້ພຽງສ່ຳນີ້ ເອົາໄວ້ເຈີກັນຄລິບໜ້າ ເຮີ້ຍ ຄລິບໜ້າ. ອ້າຍຈ້ອຍເວົ້າແລ້ວກະ ໄປ ໄປ ຂໍເອີ້ນຄຳວ່າສະບາຍດີ.